ບັນຫາໂລກແຕກ ມື້ແລງກິນຫຍັງດີ ເຮັດຫຍັງກິນດີ. ເຮີ້ຍ ຜູ້ໃດເປັນຄືກັນບໍ່? ຜູ້ໃດທີ່ເຈີບັນຫາຄືກັນລະມາທາງນີ້ເລີຍ ເຂົ້າຄຸກປາທູຈ້າ. ໄປເສີດເບິ່ງອັນນັ້ນໃນຢູທູບ ມັນກໍເປັນຕາແຊບດີ. ເຮົາກໍປະຈືນປາທູ ແລ້ວເຮົາກໍມາແກະເອົາກ້າງອອກປະມານນີ້ແຫຼະ. ແລ້ວທີ່ເຫັນຢູ່ນີ້ກໍຄືພວກເຄື່ອງຄຽງເນາະ ກະທຽມ ຫົວຜັກບົ່ວ ຫົວສີໄຄ ແລ້ວກໍໃບຂີ້ຫູດ. ເຮົາເອົາມາຊອຍແລ້ວ ແລ້ວເຮົາກໍເອົາມາຄົນລົງໃສ່ກັບເຂົ້ານີ້ ແລ້ວກໍຈີກໆໆປາທູໃສ່. ບາດນີ້ ແລ້ວເຮົາກໍໃສ່ອັນແປ້ງນົວໜ້ອຍໜຶ່ງ ນ້ຳປາໜ້ອຍໜຶ່ງ ແລ້ວກໍມາຄົນໆໆໆ ໃຫ້ແບບເຄື່ອງປຸງ ພວກສະໝຸນໄພທີ່ເຮົາຊອຍໄວ້ຫັ້ນນະ ມັນນັ້ນເຂົ້າກັນກັບເຂົ້າເນາະ. ແລ້ວເຮົາກໍບີບໝາກນາວໃສ່ ບາດສຸດທ້າຍສອງປ່ຽງ ເຮົາກໍມາຕັກໄດ້ເລີຍຈ້າ. ກໍມັນກໍບໍ່ໄດ້ຍາກໃດ ແຕ່ວ່າຢ່າລືມຜັກສົດເດີ ກິນກັບໝາກຖົ່ວໝາກແຕງຊີ້ແຊບໃດ. ບາດສຸດທ້າຍມາໄປເອົາໝາກສົ້ມໂອມາກິນກັບໃສ່ໝາກພຸກຫັ້ນນະເນາະ ພາສາບ້ານເຮົາຄືວ່າແຊບໆແຫຼະ. ມາຊີມເບິ່ງນຳກັນ ກໍແບບແຊບອີ່ຫຼີໃດ ຮູ້ສຶກວ່າມັນແຊບ. ຜູ້ໃດທີ່ວ່າເວົ້າມາລະເບິ່ງຕົວເອງກິນກໍຍັງກືນນ້ຳລາຍຢູ່. ຜູ້ໃດທີ່ແບບບໍ່ຮູ້ວ່າມື້ແລງກິນຫຍັງດີ ກໍລອງເອົາເມນູນີ້ໄປເຮັດເບິ່ງເດີ. ເມນູງ່າຍໆທີ່ມືໃໝ່ຫັດເຮັດກິນຄືເຂົາກໍຍັງເຮັດໄດ້ ພວກເພິ່ນເບິ່ງ ແລ້ວກໍແຊບອີກເດ້ຫັ້ນນະ. ອັນດົນໆປ່ຽນຈາກແກງຂົ້ວເອາະອະໄລທຳໄມມາເປັນເຂົ້າຄຸກປາທູຈັກມື້ໜຶ່ງ ກໍພໍດີປ່ຽນລົດຊາດຂອງອາຫານ.